ກ່ອນ. ໂອ້ ທາງນີ້ກໍລຽບຮ້ອຍແລ້ວເນາະ ຊ່າງເຕາະ. ໂດຍ ລຽບຮ້ອຍ. ຂັ້ນຫ້ອງກໍລຽບຮ້ອຍແລ້ວ. ລຽບຮ້ອຍແລ້ວ. ໂອ້ ແຕ່ວ່າຍັງບໍ່ທັນຕັດສັງກະສີໂຕນັ້ນ ຕີທວານໃສ່ເນາະ. ແມ່ນ. ເປັນໃດ ອັນ ລອງໄລ່ເບິ່ງແລ້ວບໍ່ນີ້ ມັນເບິດປະມານເທົ່າໃດນີ້ ສົມມຸດອັນ ເອົາໄມ້ເຊີລ່າມາຕີໃສ່ນີ້? 15 ຕັບໄລ່. 15 ຕັບ. ໂດຍ. ອໍ ໂທ້ 15 ຕັບ. ເບິດຫຼາຍເຕີບໄດ໋ຫັ້ນເນາະ. ໂດຍ. ລອງເວົ້າໃຫ້ຟັງເບິ່ງດູ ມັນແບບໃດແບບໃດນະ ດ້ານນັ້ນນະ. ດ້ານໂຕນີ້ເຮົາໄລ່ນະ ແປດບໍ່ ກໍສີ່ຕັບ. ສີ່ຕັບ. ທາງໜ້າສີ່ເປັນແປດເນາະ. ທາງໜ້າກັບທາງຫຼັງນະເປັນແປດ. ແມ່ນ. ແລ້ວໂຕໜ້າສອງຕັບເຄິ່ງໂຕນະ. ໂຕນີ້ກໍສອງຕັບເຄິ່ງ. ໂອ້ ໂຕນີ້ອີກສອງຕັບເຄິ່ງ ໄລ່ 15 ຕັບ ລວມທັງໝົດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເປີດພາບຂຶ້ນມານີ້ກະມາອັບເດດເຮືອນປ້າແຕວ ມາເບິ່ງງານພີ່ນ້ອງເອີຍ ມາເປັນສະພານບຸນໃຫ້ຜູ້ໃຫຍ່ເພິ່ນພຸ້ນລະ ມາເບິ່ງວ່າເພິ່ນເຮັດໄປຮອດຂັ້ນໃດແລ້ວພີ່ນ້ອງເອີຍ. ມື້ວານນີ້ກະບໍ່ໄດ້ອອກຈາກບ້ານພີ່ນ້ອງ ພັກຜ່ອນ ປວດຫົວຫຼາຍພີ່ນ້ອງເອີຍ ກໍເລີຍພັກຜ່ອນສາກ່ອນ ບໍ່ໄດ້ປີນໄປທາງໃດມື້ວານນີ້ ເມື່ອຍ ຕັ້ງຫຼັກກ່ອນພີ່ນ້ອງເອີຍ ກໍຄືເລື່ອງລາວຕ່າງໆນານາລະ ເລື່ອງຂອງເລື່ອງ ຍິ່ງອະທິບາຍໄປແຮ່ງຍິ່ງເລາະເທາະໄປໃຫຍ່ພີ່ນ້ອງເອີຍ ແຮ່ງເປັນດຣາມາໄປ ກໍເລີຍຢຸດຢ່າ ບໍ່ອະທິບາຍແລ້ວບາດນີ້. ທີແລກເຮົາກໍຢ່າອະທິບາຍແລ້ວລະ ຢ່າເວົ້າແລ້ວລະ ແຕ່ວ່າອ່ານເບິ່ງຄອມເມັນຫຼາຍ FC ຄົນທີ່ບໍ່ເຂົ້າໃຈຈຸດປະສົງຂອງເຮົາເວົ້າຫັ້ນນະ ມັນກໍເລີຍເກີດດຣາມາຂຶ້ນຫຼາຍເນາະ. ອະທິບາຍເທົ່າໃດແຮ່ງລາມຖາມຊິ ກໍເລີຍຢ່າດີກວ່າພີ່ນ້ອງ ເຮົາຕັ້ງໃຈເບິ່ງງານເຮົາດີກວ່າເນາະ. ເຂົ້າມາຜູ້ດຽວ ມື້ນີ້ກໍເຮືອນປ້າແຕວ ພໍ່ລູກແຝດຄາວຽກ ເພິ່ນບໍ່ໄດ້ມາ ເພິ່ນວ່າ ເບົາລິເພິ່ນກໍບໍ່ໄດ້ມາ ເພາະວ່າເຂດນີ້ມັນຊິເບິດ ມັນຊິເລີ່ມແລ້ວງານລະເດ້ ຍັງແຕ່ເຮືອນປ້າແຕວນີ້ລະ ບາດນີ້ຍັງບໍ່ທັນແລ້ວພີ່ນ້ອງເອີຍ. ມາເບິ່ງກ່ອນ ເປັນແນວໃດ ຊ່າງຕໍ່ເພິ່ນເຮັດແລ້ວລະບໍ່ເນາະ? ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ເດ້ຊະ ເຮືອນກໍໄດ້ ໂອ້ ກໍຖືວ່າບໍ່ທຳມະດາເດີ ອັນນີ້ກໍໄດ້. ຊ່າງຕໍ່ເພິ່ນເຮັດລະບໍ່ມື້ນີ້ພີ່ນ້ອງເອີຍ? ໂອ້ ບານປະຕູເພິ່ນໄວ້ຈັ່ງໃດອັນນີ້ ບໍ່ເອົາໄປໄວ້ວາງພຽງ ມັນບິດເດ້ນີ້ ເບິດແລ້ວ ໃສ່ຍາກແທ້ເດ້ນີ້. ບໍ່ ຕໍ່ເຂົ້າມາບາດນີ້ ຊ່າງຕໍ່ເພິ່ນເຮັດຮອບແລ້ວເນາະນີ້ ກຳລັງລຸຍຢູ່ບໍ່ດຽວນີ້? ໂດຍ. ສະບາຍດີເດີ ທາງເທິງຊ່າງຕໍ່ນະ. ເບິ່ງກ່ອນພີ່ນ້ອງເອີຍ ໄມ້ນີ້ ໄມ້ເຮັດຝາພີ່ນ້ອງເອີຍ. ພໍຢູ່ບໍ່ໄມ້? ພໍ. ພໍຢູ່ຕອນນີ້ເນາະ. ໄປ ຂຶ້ນໄປເບິ່ງ ຖາມເບິ່ງຊ່າງຕໍ່ເພິ່ນ ແມ່ນຫຍັງແດ່ ເພິ່ນຍັງຂາດເຫຼືອ. ຕະບ່ອນດັງຟືນດັງໄຟເພິ່ນຢູ່ນີ້ເລີຍອັນນີ້ເນາະ. ໂດຍ. ຕະຕົ້ມອີຫຍັງອັນນີ້? ຕົ້ມໜໍ່ໄມ້ແກງ ຕົ້ມໜໍ່ໄມ້ຊິແກງ. ໂດຍ. ສະບາຍດີເດີ. ສະບາຍດີ. ອໍ ແຕ່ເຂົ້າມາມື້ນີ້ຊ່າງຕໍ່ເຮັດຮອບລຶດແລ້ວເນາະນີ້. ໂດຍ. ສະບາຍດີ ທາງນີ້ກໍໄດ້. ໂອ້ ອອກມາແຕ່ເມືອງແລ້ວບໍ່ນີ້? ໂດຍ ມາມື້ເຊົ້ານີ້. ຄືໄດ້ອອກມາມື້ນີ້? ເຮົາຢຸດງານ ບໍ່ສະບາຍນີ້. ຢຸດງານແລ້ວອອກມາ. ໂດຍ. ມື້ໃດເຂົ້າອີກບາດນະ? ມື້ແລງກໍກັບແລ້ວ. ມື້ແລງກັບເຂົ້າອີກ. ໂດຍ. ອໍ ໂດຍ ອອກມາສາກ່ອນເນາະ ມັນບໍ່ໄດ້ໄກປານໃດເນາະ. ໂດຍ. ເບິ່ງເຮືອນຊ່າງຕໍ່ເຮັດກ່ອນ. ໂອ້ ທາງນີ້ກໍລຽບຮ້ອຍແລ້ວເນາະ ຊ່າງຕໍ່. ໂດຍ ລຽບຮ້ອຍ. ຂັ້ນຫ້ອງກໍລຽບຮ້ອຍແລ້ວ. ລຽບຮ້ອຍແລ້ວ. ໂອ້ ແຕ່ວ່າຍັງບໍ່ທັນຕັດສັງກະສີໂຕນັ້ນ ຕີທວານໃສ່ເນາະ. ແມ່ນ. ເປັນໃດ ອັນ ລອງໄລ່ເບິ່ງແລ້ວບໍ່ນີ້ ມັນເບິດປະມານເທົ່າໃດນີ້? ສົມມຸດອັນ ເອົາໄມ້ເຊີລ່າມາຕີໃສ່ນີ້ 15 ຕັບໄລ່ 15 ຕັບ. ໂດຍ. ອໍ ໂທ້ 15 ຕັບ. ເບິດຫຼາຍເຕີບໄດ໋ຫັ້ນເນາະ. ໂດຍ. ລອງເວົ້າໃຫ້ຟັງເບິ່ງດູ ມັນແບບໃດແບບໃດນະ ດ້ານນັ້ນນະ. ດ້ານໂຕນີ້ເຮົາໄລ່ນະ ແປດບໍ່? ເອີ ສີ່ຕັບ. ສີ່ຕັບ. ທາງໜ້າສີ່ເປັນແປດເນາະ. ທາງໜ້າກັບທາງຫຼັງນະເປັນແປດ. ແມ່ນ. ແລ້ວໂຕໜ້າສອງຕັບເຄິ່ງໂຕນະ. ໂຕນີ້ກໍສອງຕັບເຄິ່ງ. ໂອ້ ໂຕນີ້ອີກສອງຕັບເຄິ່ງ ໄລ່ 15 ຕັບ ລວມທັງໝົດ. ເອີ 15 ຕັບເນາະ. ໂດຍ. ປາດໂທ້ ໜັກຢູ່ເດ້ນະເນາະ ເພື່ອເຫຼັກກະປູ ນັອດອີກເນາະ. ໂດຍ ນັອດແລ້ວກໍເຫຼັກກະປູແຫຼະ. ເຮັດແລ້ວໂຕນີ້ແລ້ວ ເຮັດໂຕໃດຕໍ່ບາດນີ້ ອັນຕີເສັ້ນແລ້ວນີ້? ເຮົາຊິຕີໂຕນັ້ນເດ້ ເຮົາ ຄັນວ່ານັອດມາແລ້ວກໍຊິແອ້ມໂຕນັ້ນຫວາ ແອ້ມໂຕເທິງ ໂຕສັງກະສີເດ້ ຕັດສັງກະສີແອ້ມຊິໜ້າເທິງເດ້. ເອີ ແລ້ວເສັ້ນໂຕນີ້ເຮົາຊິຂຶ້ນຕີໂຕນັ້ນ ໄລ່ໄປເລີຍ ເກັບແລ້ວ. ແອ້ມລຽບຮ້ອຍແລ້ວນະເນາະ. ແມ່ນ. ຂ້ອຍບໍ່ໄດ້ເຂົ້າມາວານນີ້ ເມື່ອຍ ເລີຍຢຸດ ບໍ່ໄດ້ເຂົ້າມາເບິ່ງ. ໂອ້ ວ່າຊ່າງຕໍ່ຄອງແລ້ວວ່າ. ຈັກມື້ບາດນີ້ຊິແລ້ວ ອັນຕີທວານກັບອັນແອ້ມໂຕນີ້ ອັນແອ້ມອັນເສັ້ນນີ້ນະ? ປະມານສອງມື້. ມານີ້ກໍມື້ອື່ນເນາະ. ໂດຍ. ມື້ອື່ນຊິໄດ້ແອ້ມຢູ່ໂຕນີ້ຮະ ທາງໜ້າ ຊິໄດ້ແອ້ມ ລາງເທື່ອກໍຊິໄດ້ແອ້ມຕອນແລງນີ້ບໍ? ທາງໜ້ານະບໍ? ແມ່ນ. ເອີ ຮະ ໄມ້ເຮົາກໍພໍໝົດເດ້ ຄ່ອຍເຮັດໄປເນາະ. ໂດຍ. ພໍເບິດລຽບຮ້ອຍ ທາງນີ້ຕອກແໜ້ນຄັກລະບາດນີ້ ເນັ່ງພຽກຄັກແນ່ ເນັ່ງຄັກແນ່. ອັນເດ ພຽງແມ່ນແລ່ນ ພີ່ນ້ອງເອີຍ ບາດເຈີຊ່າງຕໍ່ເຮັດ ຮະ ຂ້ອຍເຮັດໄປແລ້ວ ຂ້ອຍຊິຄຸຍເບິ່ງກັບທາງຜູ້ໃຫຍ່ເພິ່ນ. ໂດຍ. ເລື່ອງງົບນີ້ກໍຍັງບໍ່ພຽງພໍດອກ ບໍ່ມີດອກ ຊ່າງຕໍ່ເອີຍ ເອົາຊ່ຳນີ້ໄປກ່ອນ ພໍຊ່ຳໃດເຮັດຊ່ຳເຮົາ ມັນພໍຫັ້ນແຫຼະ. ໂດຍ. ເວົ້າງ່າຍໆຊະ ຖ້າເກີດບໍ່ໄດ້ຜ້າແທ້ໆ ກໍຄືຂ້ອຍເວົ້າຫັ້ນລະ ຊື້ຜ້າບັດ ຜ້າຢາງດຳມາອ້ອມ ເພາະຝົນບໍ່ພາເຂົາເຈົ້າຫັ້ນແຫຼ້ວ. ໂດຍ. ເວລານອນເຮັດໄດ້ຊະ ມັນໄດ້ມ້າງລົງແລ້ວເນາະ ແຕ່ວ່າເຮົາເຮັດງາມໄວ້ກ່ອນແບບນີ້ນະດີແລ້ວ ເພື່ອໃນອະນາຄົດເຮົາຈັ່ງມີເງິນ ເຮົາກໍຊື້ມາຕອກກໍໄດ້ຫັ້ນນະເນາະ. ໂດຍ. ເອົາ ເຮັດວຽກເລີຍ ຂ້ອຍຊິໄປສຳພາດທາງປ້າແຕວກັນ. ປ້າແຕວເພິ່ນກໍໄດ້ ເປັນໃດປ້າ ມື້ນີ້ໄດ້ຫຍັງສູ່ອັນທີມງານລູກຫຼານໆກິນ? ແມ່ປ້າວ່າຊິແກງໜໍ່ໄມ້. ຊິແກງໜໍ່ໄມ້? ໂດຍ. ຕອນເຊົ້າເດ້ຊະ ພາເພິ່ນກິນຫຍັງຊັ້ນນະ? ບໍ່ທັນໄດ້ກິນຫຍັງ. ຫຍັງເລີຍ? ໂດຍ. ເອີ ລໍແກງໜໍ່ໄມ້ກິນທີດຽວ. ໂດຍ. ຄັກລະແບບນັ້ນເນາະ ຂ້ອຍກໍຊິຢູ່ກິນແກງໜໍ່ໄມ້ນຳບໍ່ມື້ນີ້? ກິນ ຢູ່ກິນໂລດ. ພໍ່ລຸງເພິ່ນໄປໃສ? ໄປເປັນກຳມະກອນຢູ່ໃນເມືອງຫັ້ນແຫຼະ. ໂອ້ ໄປກັບຜົວນາງປ້າວອນ. ອໍ ໄປກັບຜົວປ້າວອນ. ໂດຍ ໄປສອງຄົນ. ເພິ່ນເຮັດງານຫຍັງເກາະນະ? ກໍເປັນກຳມະກອນນີ້ແຫຼະ. ໄປກໍ່ປູນບໍ່ ຫຼືວ່າເຮັດ ໄປກໍ່ປູນໃຫ້ເຂົາ ກໍ່ປູນ ເຂົາໄປເຮັດນຳ ກໍກໍ່ປູນກໍ່ຫຍັງເຂົາ ຄົນຫັ້ນຄົນນີ້. ອໍ ເອີ ໂອ້ ຊ່າງຕໍ່ເພິ່ນເຮັດກັບອ້າຍເພິ່ນສອງຄົນບໍ່ອັນນີ້ຮະ? ໂດຍ. ບໍ່ໄດ້ ນ້ອງແດ່ສາມ ຍື່ນໄມ້ໃຫ້ ເອົາຈັບໃຫ້ ອັນນັ້ນນີ້ໃຫ້ ເພິ່ນເປັນຜູ້ຕອກ ເພິ່ນເປັນຜູ້ເຮັດຕັ້ງເອງເພິ່ນ. ໂອ້ ຕ້ອງເອົາເພິ່ນຜູ້ດຽວເປັນຊ່າງ. ໂດຍ ເອົາເພິ່ນຜູ້ດຽວເປັນຜູ້ຕອກຜູ້ຫຍັງ ແບບມີແຕ່ຂົນໄມ້ຂົນຫຍັງໃຫ້ ຜູ້ອື່ນນະເນາະ ຕ້ອງເອົາຊ່າງຕໍ່ຜູ້ດຽວ. ໂດຍ. ຊັ້ນມັນຊິຜິດແຜນ. ໂດຍ. ເຫຼືອ 6,000 ແຫຼະ. ເອົາເລີຍ. ເອີ. ໄດ້ຫຍັງນະ? ຊື້ເຄື່ອງແກງໜໍ່ໄມ້. ໂດຍ. ຂະໜົມໃຫ້ນ້ອງຊື້ມາຢູ່. ເອີຍ ຂະໜົມ. ອ້າວ ຄ່ອຍເຮັດໄປບາດນີ້ເນາະ. ໂດຍ ໂດຍ. ເປັນຫຍັງ ໃຫ້ລູກສາວມາເຮັດກິນເລີຍບາດນີ້ເນາະ. ໂດຍ ເພິ່ນອອກມານີ້ເພິ່ນເຮັດແກງໜໍ່ໄມ້ ເພິ່ນແກງ. ມີຜູ້ຂໍວອນແອັບສາວຫຍຸ້ຍ FC ຜູ້ເບິ່ງຄລິບດ້ວຍນະ ຊິໃຫ້ເອົາໃຫ້ເພິ່ນຢູ່ບໍ່ນີ້ສາວຫຍຸ້ຍ? ໃຫ້ ຮະ? ເອົາໃຫ້ແລ້ວບໍ່? ໂດຍ. FC ໄທເດ້. ເອົາໃຫ້ໂລດ. ອໍ. ເອົາໃຫ້ກໍເອົາໃຫ້ ບໍ່ໄດ້ວ່າ ຂອງເພິ່ນຢາກລົງ ແລ້ວແຕ່ເພິ່ນເນາະ. ໂດຍ. ເອົາ ພີ່ນ້ອງເອີຍ ຖ້າເກີດໃຜສົນໃຈອີກກໍທັກມາຫາເພິ່ນເດີ. ໂດຍ. ຂ້ອຍມີຢູ່ເບີວັອດແອັບເນາະ. ໂດຍ. ແກງໜໍ່ໄມ້ສົດບໍ່ນີ້? ໜໍ່ໄມ້ທົ່ງ. ໜໍ່ໄມ້ດອງນີ້? ແມ່ນ. ເອົາແລ້ວບາດນີ້ ໜໍ່ໄມ້ສົດມັນຫາຍາກ ບໍ່ໄດ້ກິນ. ຊິບໍ່ສົ້ມຊະບໍ່ບາດນີ້? ບໍ່ສົ້ມດອກ ກໍເຮົາເຮັດປີນີ້ເດ້. ເອີ ຄັກຢູ່ເນາະ. ເຈົ້າເອງບໍ່ຊິແກງ? ແມ່ນ. ຊິລອງສີມືນ້ອງຫຍຸ້ຍບໍ່ແມ່ນ? ລອງເບິ່ງ. ພີ່ນ້ອງເອີຍ ນີ້ແຫຼະ ເຮືອນປ້າແຕວກໍໄດ້ໃກ້ຊິແລ້ວ ເຂົ້າມາແລ້ວ ໄດ້ຫຼາຍລະດັບ 80 ເປີເຊັນ 90 ແລ້ວ ເພາະວ່າເຫຼືອແຕ່ຝາ ເພາະວ່າຊ່າງຕໍ່ເພິ່ນຊິຕີອັນນັ້ນ ເປັນນັອດເປັນເຫຼັກກະປູນີ້ຍັງໄດ໋ນີ້ເນາະ. ຍັງແຫຼະ. ໂອ້ ແລ້ວຂ້ອຍອອກໄປຈັ່ງຊິບອກອັນຊ່າງຕື້ໄວ້ ເຈົ້າແລ່ນອອກໄປເອົາເດີ ຈັກຖົງຈັກຖົງກໍໄດ້ ຂ້ອຍຊິບອກຊ່າງຕື້ໄວ້ ຄົນນັ້ນເຈົ້າຂອງຮ້ານຄ້າເພິ່ນ. ນັອດສອງຖົງ ນັອດ ສອງຖົງເນາະ. ໂດຍ. ແລ້ວເຫຼັກກະປູອີກ ມາຕອກເຊັນແລ້ວເນາະ. ໂດຍ. ເປັນຊ່າງຕໍ່ນີ້ເນາະ ຍອມຮັບວ່າລາວເປັນອີ່ຫຼີອັນນີ້. ລາວເຄີຍເຮັດໃນໃສເມື່ອກ່ອນນະ ຫຼືເຮັດຂອງຕົວເອງນີ້ບໍ່? ເຮັດຂອງຕົວເອງນີ້ແຫຼະ. ຮະ? ບໍ່ເຄີຍ ແຕ່ວ່າໃຈມັກດ້ານນີ້ເດ້. ໃຈມັກແຫຼະ ອັນນັ້ນເອົາເນາະ. ແມ່ນ. ອັນນີ້ເດ້ ເຈົ້າຊິອັດແບບໃດນີ້ ໃຊ້ແນວມາຕັດກ່ອນບໍ່? ເຮົາກໍຕັດຕົວນີ້ເດ້. ຕ້ອງຕັດແປະນອກເນາະ. ໂດຍ. ເຮົາຈັ່ງເຂົ້າບ້ານໄດ້ ເພາະວ່າເຮົາເຮັດຕ່ຳຈົນຮອດພີ້ເດ້ນີ້ເນາະ. ໂດຍ. ຄັນຊິເຮັດເທິງນີ້ມັນຊິບໍ່ງາມ. ມັນວິດບານ. ມັນວິດ. ໄດ້ຕັດບານ ຄັນວ່ານະ ມັນບໍ່ງາມ ຕັດບານ. ເອີໆ ຫຍໍ້ເຂົ້າໂພດ. ນີ້ບໍ່ໄດ້ຕັດບານໃສ່ເລີຍ. ແມ່ນ. ເບິດ 15 ຕັບ. ໂອ້ ເຊື່ອ ຂະໜາດບໍ່ໄດ້ໃສ່ອັນຕີທວານທາງເທິງນະຫາເນາະ. ແມ່ນ. ຕົວເທິງນະມັນ ເພາະວ່າເອົາອາລູຊິງຕົວທີ່ຊື້ມາຫັ້ນ ກັບນັອດກັບຫຍັງກໍຍັງຊິເບິດຫຼາຍເຕີບຢູ່ເນາະ ຊ່າງເຕາະ. ໂດຍ. ຄັນເຮັດໃຫ້ມັນແລ້ວສົມບູນກໍໄດ້. ເອົາ ເຮັດໄປໂລດເດີ ຊ່າງຕໍ່ເດີ ບາດນີ້ ແລ້ວຂ້ອຍຊິເຂົ້າມາອັບເດດໄປເລື້ອຍໆ ແລ້ວຂັ້ນໃດຂັ້ນໃດແລ້ວ ໄປເບິ່ງເຮືອນປ້າວອນກ່ອນ ເພິ່ນຕີແບບໃດຝາ. ໂດຍ. ສັງເກດເບິ່ງ ແກງໜໍ່ໄມ້ຊິເມືອແລ້ວບໍ່ລູກນະ? ໄປເບິ່ງເຮືອນປ້າວອນກ່ອນ. ແກງໜໍ່ໄມ້ເດີ. ໂດຍ ໂດຍ ສີມືສາວຫຍຸ້ຍເນາະ. ແມ່ນ ຖ້າກິນແລ້ວກໍເມືອ. ທາງນີ້ເພິ່ນກໍຕີຂຶ້ນແບບໃດ ເບິ່ງກ່ອນພີ່ນ້ອງ ສັງເກດ. ໂອ້ ຕີຂຶ້ນຈົນຈຳສັງກະສີເດ້ຕົວນີ້ພີ່ນ້ອງເອີຍ. ນີ້ເດ້ ໜຶ່ງ ສອງ ສາມ ສີ່ ຫ້າ ຂ້າງນີ້ກໍຄືກັນນີ້. ໂອ້ ໂອ້ ເຮືອນຫຼັງນັ້ນມັນພັດຊິຍາວໆ ແຕ່ວ່າຄັນຫ້ອງນີ້ຊິປະມານດຽວແຫຼະພີ່ນ້ອງເອີຍ. ຄັນຫ້ອງນະ ປະມານຊ່ຳນີ້ແຫຼະຫ້ອງ ຊ່ຳເຮືອນຫຼັງນີ້. ແຕ່ວ່າໂຕນັ້ນມັນຊິເບິດຫຼາຍ ຍ້ອນຫຼັງຄາມັນຍາວເດ້ ຫຼັງຄາມັນຊິຍາວ. ທວນໜ້າມັນນະ ມັນເປັນເຮືອນຊົງໂມເດີນ ມັນກໍຊິໄດ້ຕີທວນອີກ ໂຕນັ້ນຫະ. ນະ ພີ່ນ້ອງເອີຍ ມີແຕ່ວ່າລໍເບິ່ງຕອນຕໍ່ໄປວ່າຊິເປັນຈັ່ງໃດ ເຮືອນຫຼັງນີ້ກໍໄດ້ເນາະ. ຊິມີງົບຕໍ່ບໍ່ ຫຼືວ່າບໍ່ມີ ກໍລໍເບິ່ງລໍຊົມນຳກັນພີ່ນ້ອງເອີຍ. ຖ້າເບິດບໍ່ມີ ເຮົາກໍຊິໄດ້ຈົບ ເຮົາກໍຊິບໍ່ໄດ້ວ່າສານຕໍ່ຫັ້ນນະ ຫາກແລ້ວແຕ່ຜູ້ໃຈບຸນເພິ່ນ ເທື່ອມີຜູ້ຢາກຊົດຊ່ວຍທາງປ້າແຕວໃຫ້ມັນແລ້ວມັນທົ່ວກໍມີພີ່ນ້ອງເອີຍ. ເພາະວ່າປ້າແຕວເພິ່ນກະເວົ້າງ່າຍໆ ຊະສ່ວນໜຶ່ງລາວກະເຄີຍເປັນຄົນທີ່ຊ່ວຍສາວໃບ ຢືນຢັນວ່າໃຫ້ໄດ້ຢູ່ບ້ານຢູ່ເມືອງນີ້ຕັ້ງແຕ່ເລີ່ມຕົ້ນຫັ້ນນະ. ໃຫຍ່ເພິ່ນກໍເລີຍເຫັນ ເພິ່ນກໍເລີຍທາງໃຈດີ ຢາກຊ່ວຍໃຫ້ໄດ້ຄືໝູ່ ເພາະວ່າໝູ່ກໍຍັງໄດ້ຫັ້ນນະ. ເພິ່ນກໍທຸກຄືກັນຫັ້ນແຫຼະພີ່ນ້ອງເອີຍເນາະ. ເອົາເນາະ ຄລິບນີ້ບ່າວບອດກໍຊິໄດ້ຂໍຈົບຄລິບລົງຊະກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງເອື້ອຍຈູລີຫຼາຍໆເດີພີ່ນ້ອງເດີເນາະ. ຂໍໃຫ້ເອື້ອຍຈູລີຢູ່ດີມີແຮງ ສຸກກາຍສະບາຍໃຈເດີເອື້ອຍເດີ. ເປັນແນວໃດໄຂ້ກໍໃຫ້ດີເຊົາ ເປັນຫວັດເປັນໄອກໍໄດ້ ໃຫ້ດີເຊົາໄວໆເດີເອື້ອຍເດີເນາະ. ເອົາ ໂອເຄພີ່ນ້ອງ ຄລິບນີ້ກໍໄດ້ຊິໄດ້ຂໍຈົບຄລິບລົງຊ່ຳນີ້ແຫຼະເນາະ. ເວົ້າຫຼາຍມັນຍືດຍາວ ມີແຕ່ວ່າມື້ໜ້າທາງບ່າວບອດຊິມາອັບເດດໃຫ້ເບິ່ງອີກວ່າແລ້ວຂັ້ນໃດຂັ້ນໃດແລ້ວຫັ້ນນະ. ໂອເຄພີ່ນ້ອງ ບາຍບາຍ ສະບາຍດີເດີ.